ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການຫົວພັນພັດທະນາ. ມື້ນີ້ທີມງານຂ່າວຂອງພວກເຮົາພາທ່ານຜູ້ຊົມລົງມາເບິ່ງໂຄງການກໍ່ສ້າງສະໜາມບິນໜອງຄ້າງ, ເຊິ່ງວ່າໂຄງການນີ້ກໍເປັນໂຄງການໃຫຍ່ທີ່ພັກລັດຖະບານໄດ້ມາລົງທຶນຢູ່ແຂວງຫົວພັນຂອງພວກເຮົາ. ແລ້ວສ່ວນວ່າຄວາມຄືບໜ້າຂອງໂຄງການຈະມີຄືແນວໃດນັ້ນ, ເຮົາໄປໂອ້ລົມກັບເຈົ້າຂອງໂຄງການກັນເລີຍ. ສະບາຍດີ. ກ່ອນອື່ນກະໃຫ້ທ່ານແນະນຳຕົວເອງກັບຜູ້ຊົມທາງບ້ານໄດ້ຮູ້ຈັກກັນສາກ່ອນ. ເຈົ້າ ສະບາຍດີທາງຜູ້ຊົມທາງບ້ານເນາະ. ຂ້າພະເຈົ້າຊື່ທ້າວ ພູທອງ ອິນທະແສງ ຕາງໜ້າຄະນະຮັບຜິດຊອບໂຄງການສະໜາມບິນໜອງຄ້າງນີ້. ຂໍລາຍງານສະພາບການຈັດຕັ້ງປະຕິບັດໂຄງການ ຫຼັງຈາກທີ່ວ່າທາງກະຊວງໂຍທາເນາະ ທີ່ໄດ້ຕໍ່ສັນຍາຄັ້ງທີ 2 ຕັ້ງແຕ່ວັນທີ 21 ເດືອນມິຖຸນາ 2019 ຮອດທ້າຍປີນີ້ ຄືວັນທີ 31 ທັນວາ 2019 ນີ້ເນາະ. ມາຮອດປັດຈຸບັນໃນເດືອນ 8 ນີ້ ສາມາດຈັດຕັ້ງປະຕິບັດໄດ້ວຽກທັງໝົດ ໄດ້ລວມທັງວຽກ ມັນຈະມີວຽກເພີ່ມ ມີທັງວຽກປະຕິບັດໄດ້ຢູ່ພາກສະໜາມຕົວຈິງ ໄດ້ 66 ເປີເຊັນລະ ທຽບໃສ່ແຜນການ ຕາມແຜນການມັນ 72 ເປີເຊັນ. ແລ້ວປັດຈຸບັນນີ້ພວມເລັ່ງໃສ່ວຽກງານໃດທີ່ວ່າເລັ່ງດ່ວນກວ່າໝູ່ໃນປັດຈຸບັນ? ເລັ່ງໃສ່ວຽກກໍ່ສ້າງອາຄານຜູ້ໂດຍສານນີ້ ແລ້ວກະວຽກສຸມໃສ່ໃຫ້ມັນສຳເລັດກໍ່ສ້າງທາງແລ່ນຂຶ້ນລົງຂອງສະໜາມບິນ, ວຽກຕັດດິນຢູ່ໂຊນ 22 ຫັ້ນ ເພື່ອໃຫ້ທັນຕາມສັນຍາທີ່ຕໍ່ຫັ້ນ ແມ່ນທ້າຍປີນີ້ຈະໃຫ້ສຳເລັດ. ທາງບໍລິສັດກະພະຍາຍາມສຸມໃສ່ ໂດຍສະເພາະແມ່ນເພີ່ມພະນັກງານວິຊາການ ແລ້ວກະເພີ່ມກົນຈັກຕ່າງໆເຂົ້າມາ, ໂດຍສະເພາະວຽກດິນນີ້ ປົກກະຕິນີ້ແມ່ນເດືອນນີ້ນີ້ເຮົາຈະພັກແລ້ວເນາະ, ແຕ່ວ່າທາງໂຄງການເຮົາໄດ້ສືບຕໍ່ ທັງເຮັດທັງເວັນທັງຄືນ. ພາຍຫຼັງທີ່ວ່າໂຄງການເຮົາສຳເລັດເນາະ, ເຮົາຈະມອບໃຫ້ກອງຄຸ້ມຄອງສະໜາມບິນລາວ ຈະເປັນຜູ້ບໍລິຫານ ແລ້ວກໍເປັນຜູ້ຄຸ້ມຄອງຕໍ່. ທ່ານຜູ້ຊົມທີ່ເຄົາລົບ, ໄລຍະນີ້ຈະພາທ່ານຜູ້ຊົມໄປໂອ້ລົມກັບທ່ານ ສິນນະຄອນ ໄຊຍະວັນສີ ເຊິ່ງເປັນຮອງຫົວໜ້າໂຄງການກໍ່ສ້າງສະໜາມບິນໜອງຄ້າງ. ເພິ່ນຈະມາເວົ້າກ່ຽວກັບຂໍ້ສະດວກຂໍ້ຫຍຸ້ງຍາກຂອງການກໍ່ສ້າງໂຄງການນີ້. ລາຍລະອຽດໄປພົບກັບທ່ານກັນເລີຍ. ສະບາຍດີ. ຄັບ ສະບາຍດີ. ໂດຍ ຢາກໃຫ້ທ່ານລາຍງານກ່ຽວກັບຄວາມສະດວກຄວາມຫຍຸ້ງຍາກເນາະ ຂອງການກໍ່ສ້າງໂຄງການສະໜາມບິນໜອງຄ້າງ ໃຫ້ກັບຜູ້ຊົມທາງບ້ານໄດ້ຮັບຮູ້ກັນ. ເຈົ້າ, ກ່ອນອື່ນກໍຖືໂອກາດນີ້ ຝາກຄວາມສະບາຍດີມາທາງພໍ່ແມ່ປະຊາຊົນທາງບ້ານ. ຂໍອະນຸຍາດລາຍງານກ່ຽວກັບການຈັດຕັ້ງປະຕິບັດໂຄງການ ຂໍ້ສະດວກຂໍ້ຫຍຸ້ງຍາກເນາະ. ຂໍ້ສະດວກໃນການຈັດຕັ້ງປະຕິບັດໂຄງການກໍ່ສ້າງສະໜາມບິນໜອງຄ້າງນີ້ ຖືວ່າທຸກອົງການຈັດຕັ້ງ ຂັ້ນເມືອງ ຂັ້ນແຂວງ ກໍຄືຂັ້ນສູນກາງ ໄດ້ລົງຕິດຕາມຢ່າງໃກ້ຊິດ. ຖືວ່າເພິ່ນກໍເປັນຫ່ວງເປັນໃຍທຸກພາກສ່ວນທີ່ມີໂອກາດໄດ້ມາວຽກທາງແຂວງຫົວພັນ ເພິ່ນກໍໄດ້ມາລົງຕິດຕາມຊຸກຍູ້ ແລ້ວກໍການຈັດຕັ້ງປະຕິບັດ ປັດຈຸບັນຖືວ່າບໍລິສັດກໍຖືວ່າໄດ້ສຸມໃສ່ຈັດຕັ້ງປະຕິບັດຕາມແຜນວຽກທີ່ໄດ້ກຳນົດໃນອາຍຸສັນຍາໃໝ່ທີ່ໄດ້ສືບຕໍ່ຄັ້ງທີ 2 ຫັ້ນ. ຖືວ່າປັດຈຸບັນນີ້ບໍລິສັດກໍຖືວ່າສຸມໃສ່ທັງເວັນທັງຄືນ ຖ້າຫາກມື້ໃດຝົນບໍ່ຕົກເນາະ. ສ່ວນຂໍ້ຫຍຸ້ງຍາກຫັ້ນ ຖືວ່າກໍຄືປັດຈຸບັນນີ້ຖືວ່າຮອດລະດູຝົນແລ້ວ ກໍຖືວ່າການຈັດຕັ້ງປະຕິບັດກໍຖືວ່າພົບຄວາມຫຍຸ້ງຍາກພໍສົມຄວນ ເປັນຕົ້ນແມ່ນວຽກດິນຕັດເນາະ ຢູ່ໃນໂຊນ 22 ທີ່ເຮົາກຳລັງສືບຕໍ່ຈັດຕັ້ງປະຕິບັດຫັ້ນ. ຖືວ່າເຂດນີ້ຖ້າຫາກຝົນຕົກໃນມື້ໜຶ່ງຫັ້ນ ການຈັດຕັ້ງປະຕິບັດກໍຈະຫຼ້າຊ້າໄປເປັນເກືອບມື້ສອງມື້ ຈັ່ງສືບຕໍ່ຈັດຕັ້ງປະຕິບັດໄດ້ ກໍຖືວ່າພົບຄວາມຫຍຸ້ງຍາກພໍສົມຄວນ. ແຕ່ວ່າເຖິງຢ່າງໃດກໍຕາມ ທາງບໍລິສັດກໍໄດ້ສຸມທັງກົນຈັກ ສຸມທັງບຸກຄະລາກອນເຂົ້າມາ ເພື່ອວ່າຈັດຕັ້ງປະຕິບັດໃຫ້ສຳເລັດຕາມແຜນໃນທ້າຍປີນີ້. ແລະ ອີກອັນໜຶ່ງກໍເປັນບັນຫາຫຼັກທີ່ວ່າພົບຄວາມຫຍຸ້ງຍາກແມ່ນນ້ຳ ທີ່ວ່າທາງບໍລິສັດເພິ່ນໄດ້ເຈາະນ້ຳບາດານຫຼາຍໆຈຸດ ແຕ່ບໍ່ສາມາດພົບນ້ຳທີ່ວ່າຈະມາຜະລິດເປັນນ້ຳປະປາຫັ້ນນະເນາະ ກໍຖືວ່າພົບຄວາມຫຍຸ້ງຍາກພໍສົມຄວນ. ແຕ່ເຖິງຢ່າງໃດກໍຕາມ ທາງກົມການບິນ ແລະ ທາງພະແນກໂຍທາກໍໄດ້ສົມທົບໃສ່ກົມນ້ຳປະປາຫັ້ນ ສືບຕໍ່ກໍ່ສ້າງ ຫຼືວ່າຊອກຫາແຫຼ່ງນ້ຳຫັ້ນ ເພື່ອມາສະໜອງໃຫ້ທ່ວງທັນຕາມກຳນົດເວລາຫັ້ນ. ປະເດັນສຸດທ້າຍກໍຄືວ່າ ຂໍ້ຫຍຸ້ງຍາກກໍແມ່ນການເຂົ້າເຖິງໃນພາກສະໜາມຫັ້ນ ເປັນຕົ້ນແມ່ນການຂົນສົ່ງວັດສະດຸທີ່ສະໜອງເຂົ້າມາສະໜາມນີ້ ກໍຖືວ່າພົບຄວາມຫຍຸ້ງຍາກ ຖືວ່າເປັນເຂດຫ່າງໄກສອກຫຼີກແດ່ເນາະ. ໂຄງການກໍ່ສ້າງສະໜາມບິນໜອງຄ້າງແຫ່ງນີ້ ຮັບເໝົາກໍ່ສ້າງໂດຍບໍລິສັດຮວງແອງອັດຕະປືເນາະ ແລ້ວກະບໍລິສັດທີ່ປຶກສາ ເຊິ່ງແມ່ນບໍລິສັດ ADCC ຖືວ່າທັງສອງບໍລິສັດນີ້ ຖືວ່າແມ່ນມາຈາກປະເທດເພື່ອນບ້ານ ສສ ຫວຽດນາມ. ຖືວ່າມູນຄ່າໃນການກໍ່ສ້າງສະໜາມບິນໜອງຄ້າງນີ້ ແມ່ນມູນຄ່າທັງໝົດແມ່ນໂດຍລວມກໍປະມານ 74 ລ້ານຫຼຽນເນາະ ເປັນທຶນກູ້ຢືມຈາກບໍລິສັດຫຸ້ນສ່ວນຮວງແອງຢາລາຍ. ທ່ານຜູ້ຊົມທີ່ເຄົາລົບ ທີ່ບັນດາທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນການສຳພາດຂອງທ່ານຫົວໜ້າ ແລະ ກໍຮອງຫົວໜ້າໂຄງການກໍ່ສ້າງສະໜາມບິນໜອງຄ້າງ ເມືອງຊຳເໜືອ ແຂວງຫົວພັນຂອງພວກເຮົາ ແລະ ກໍສ່ວນວ່າຄວາມຄືບໜ້າຂອງໂຄງການນີ້ຈະມີຂຶ້ນເທື່ອໃດນັ້ນ ວັນແສງເນາະ ຈະນຳມາລາຍງານໃຫ້ກັບບັນດາທ່ານໄດ້ຮັບຊົມຕາມທີຫຼັງ ແລະ ກໍມາຮອດນີ້ ຜູ້ດຳເນີນລາຍການມື້ນີ້ ພ້ອມດ້ວຍທີມງານລາຍການຫົວພັນພັດທະນາ ລາທ່ານຜູ້ຊົມໄປກ່ອນ. ສະບາຍດີ.